ສູງ ເປັນສູງ. ຈຸດທີ່ສິກລາຍ ເດ້ ຕຶກມັນແຮ່ງເກົ່າເດ້ ສ່ຳ. ເຮົາຊິໄປຄາເຟ້ 1971 ກັນທຸກຄົນ ວັນນີ້. ມື້ວານນີ້ກິນກາເຟຂອງ 1971 ຢູ່ປາກເຊ ມື້ນີ້ກໍມາກິນແບຣນນີ້ອີກລະ. ໂອ້ ທາງນີ້ເຂົາຈະປູຄອນກຣີດແລ້ວເດ້ນີ້. ແຕ່ວ່າທາງໄປເຫຼົ່າງາມນີ້ ໂອ້ ຍາກສຸດ ຍາກຫຼາຍທຸກຄົນ. ໂອ້ ນັກທ່ອງທ່ຽວກໍມາທ່ຽວຫຼາຍເດ້. ຄາເຟ້ຕຶກເກົ່າ ດຽວນີ້ແຮ່ງເກົ່າເຂົ້າໄປກວ່າເກົ່າ. ຂາຍຂອງເກົ່າເວີຍ. ໂອ້ ປັດຈຸບັນນີ້ແຮ່ງອັນນັ້ນ ແຮ່ງຄືເກົ່າກວ່າເກົ່າ. ແຕ່ວ່າເຂົາຊິໄປຮ້ານໃໝ່ ເພາະວ່າໂຕນັ້ນກໍເປັນຮ້ານໃໝ່. ສັ່ງຊິເອົາ ໂອ້ ລູກຄ້າຫຼາຍເລີຍ. ຄືດີໆເດີ ຫຼາຍຈອກຫຼາຍຈ່າຍ ຜູ້ຕົກມື້ແລກເງິນບໍ່ພໍອີກ. ເຮັດແລ້ວບໍ່ມີກະໜົມ ບັກນັອດແທ້. ເອົາຫຍັງ? ເບິດເນາະ. ຄາປູຊິໂນ່. ເຈົ້າບໍ່ໄດ້ເອົາບິນເຂົາແຕ່ວ່າ ເອສເປຣສໂຊ ແລ້ວກໍເອົາເປັນອາເມລິກາໂນ່ໜຶ່ງ ເຢັນນະ. ເອົາ ບໍ່ໃສ່ ເຢັນ ດຽວໄປຖ່າຍກ່ອນກໍໄດ້ ດຽວຈັ່ງເຂົາເຈົ້າເອີ້ນຈັ່ງມາ. ນີ້ເນາະ ຕົວນີ້ຈະເປັນຄາເຟ້ ເດ້ ຕຶກມັນແຮ່ງເກົ່າເດ້ ສ່ຳ ຕົວນີ້ກໍມີຫ້ອງ ຫ້ອງໜຶ່ງ. ໂອ້ ມາຊ່ວງຍາມຝົນ ຕອນນີ້ມັນຢາກອັນນີ້ແດ່ທຸກຄົນ ມາຊ່ວງຍາມຝົນຢາກປຽກເປື້ອນແດ່. ໂອ້ ຂຶ້ນໄດ້ບໍ່? ໂອ້ຍ ກັນແທ້. ສຳລັບຜູ້ໃດທີ່ຢາກຊົມຄວາມເກົ່າ ມານີ້ໄດ້. ມີທາງຍ່າງນີ້ແຫຼະ ເຂົາເຮັດໃຫ້ຍ່າງບ່ອນ ໂອ້ ເປັນລະບຽງ ສຳລັບຜູ້ໃດທີ່ຍ່າງອ້ອມ. ຣີວິວແບບດ່ວນໆ. ໂອ້ຍ ດຽວເຂົາເຈົ້າເອີ້ນ ເອົາ ໄປເອົາກາເຟກ່ອນ. ກາເຟທຸກຄົນ ວ່າຊິໄປ ກ່ອນ ຮະ. ຕົກແລ້ວ. ຮົາກໍຊິອອກໄປທາງຕາດຍາງຕາດຟານກັນຕໍ່ທຸກຄົນ. ນັກທ່ອງທ່ຽວກໍມາກັນເລື້ອຍໆ ໄດ້ມາບ່ອນນີ້ກະ. ກໍມານີ້ໃນຮອບ 4 ປີທຸກຄົນ ມາຄັ້ງສຸດທ້າຍກໍຫວ່າງປະມານ 2022. ໄປກັນຕໍ່ທຸກຄົນ ເຂົ້າສູ່ເທດສະບານເມືອງປາກຊ່ອງ. ດຽວເຂົ້າໄປແວ່ເບິ່ງຕະຫຼາດກັນໜ້ອຍໜຶ່ງ ຢູ່ທີ່ເຂດເມືອງປາກຊ່ອງ ແລ້ວຈັ່ງອອກໄປແຖວອັນ ອອກໄປ ໂອ້ ນີ້ຕະຫຼາດໃກ້ ຕະຫຼາດເມືອງປາກຊ່ອງທຸກຄົນ ຕະຫຼາດໃຫຍ່ເດ້ ຕະຫຼາດເມືອງປາກຊ່ອງ. ຄັນຊິທຽບໃສ່ເມືອງເຮົານີ້ ສີ່ຕະຫຼາດພຸ້ນແຫຼະ ຈັ່ງໄດ້ສ່ຳເຂົາ. ແມ່ນ ແມ່ນ ສ່ຳສີ່ຕະຫຼາດເຮົາ ຕະຫຼາດເມືອງປາກຊ່ອງ. ນີ້ທຸກຄົນ ດຽວເຮົາຊິມາເຂົ້າທາງ ເປັນຕະຫຼາດໃຫຍ່ ຕະຫຼາດເມືອງປາກຊ່ອງນີ້ແຫຼະທຸກຄົນ. ແຕ່ລະຊອຍເຂົາ ໂອ້ ແຕ່ກ່ອນບໍ່ທັນປູຄອນກຣີດ ດຽວນີ້ເຂົາເຈົ້າປູຄອນກຣີດເບິດລະ. ມີຮ້ານໂທລະສັບ ມີຫຍັງຄົບ. ທາງນີ້ກໍທາງເຂົ້າ ຕະຫຼາດເມືອງເຂົາ ໃຫຍ່ກວ່າຕະຫຼາດແຂວງສາລະວັນ. ກໍຊິຂີ່ຜ່ານຊື່ໆທຸກຄົນ ເພາະຢ້ານມັນຄ່ຳ ຊິອອກໄປຕາດຍາງຕາດຟານ ແລ້ວກໍຊິລັດເມືອທາງຫຼັກ 21 ເພາະວ່າເມືອທາງເກົ່າບໍ່ໄຫວ ມັນທາງຍາກຫຼາຍ. ນີ້ຖືວ່າເປັນຫ້ອມເປັນຊອຍບ້ານເຂົາ ສາມາດເຂົ້າໄດ້ສອງທາງ ເຂົ້າໄປທາງຫຼັງທີ່ອັນນັ້ນ ມັນຈະມີທາງຕັດເຂົ້າມາຈາກທາງໃຫຍ່ ຕະຫຼາດເມືອງປາກຊ່ອງ ຫຼືວ່າຢູ່ໃນເທດສະບານເມືອງ. ມາກັບບັນຍາກາດຝົນຕົກທຸກຄົນ ແຕ່ຝົນ ມີຝົນແລ້ວກໍມີຄວາມເຢັນເກືອບຕະຫຼອດປີ. ຂ້ອນຂ້າງວ່າເປັນເມືອງໃຫຍ່ຮອງຈາກປາກເຊ ຄັນຊິເວົ້າຢູ່ໃນແຂວງຈຳປາສັກ ສຳລັບປາກຊ່ອງ. ເມືອງໃຫຍ່ ແລ້ວກໍມີທ່າແຮງດ້ານການທ່ອງທ່ຽວ ການທ່ອງທ່ຽວ ແລ້ວກະກະສິກຳ ກະສິກຳກະການປູກກາເຟ ການທ່ອງທ່ຽວກະການທ່ອງທ່ຽວດ້ານທຳມະຊາດຕ່າງໆ. ນີ້ເຮົາກໍຊິລ້ຽວຂວາໄປ ຄັນລ້ຽວຊ້າຍກໍຊິອອກໄປທ່າແຕງ ສອດເຊກອງ. ມາທາງນີ້ສອດອອກເມືອງບາຈຽງ ສອດປາກເຊທາງນີ້. ທຳມະດາເດ້ເມືອງປາກຊ່ອງ. ປ້ຳ ປຕທ ແວ່ໃສ່ນ້ຳມັນ. ເຂົ້າເດ້. 60 ພັນຫວາ? ເອົາໃຫ້ເອົາແດ່. ຄົນລະ 20 ພັນກີບ ລົດອີກ 20 ພັນກີບ ກໍຖືວ່າຄິດ ສຳລັບຄົນລາວກໍໜ້າຄິດວ່າແພງແດ່ແຫຼະ ສ່ຳນີ້ກໍ ມັນໜ້າຈະປະມານ 5-6 ພັນກໍພໍ. ເປັນຄ່າຈອດລົດເລີຍ. ດຽວໄປເບິ່ງກັນ ບໍ່ໄດ້ມາດົນ. ຄ່າຊົມຕາດ. ທຸກຄົນ ຕອນນີ້ເຮົາຢູ່ທີ່ຕາດເຍືອງກັນ. ດຽວໄປຊົມບັນຍາກາດຄວາມງາມຂອງຕາດເຍືອງກັນ. ສຳລັບຜູ້ໃດມາກະຊິເສຍຄ່າເຂົ້າຢູ່ຄົນ 20 ພັນ ແລ້ວກະຄ່າລົດຈັກຢູ່ 20 ພັນ ທຸກຄົນ. ເຮົາມາສອງຄົນກັບເອື້ອຍ ກະພໍດີ 60 ພັນທັງຄ່າລົດ. ທາງກະເຂົາເຈົ້າຂາຍເຄື່ອງທີ່ລະລຶກຕ່າງໆ. ສຸດ ພີ່ມານັ່ງຢູ່ສາລາ ພີ່ມານັ່ງຢູ່ສາລາ. ສ່ວນໃຫຍ່ກະຊິເປັນນັກທ່ອງທ່ຽວຈາກປະເທດໄທຫຼາຍທີ່ສຸດມາທ່ຽວ. ຍັງເປັນສະໄຕເດີມຢູ່ຕົວນີ້ ມັນໄດ້ປ່ຽນ. ຄົນກະຫຼາຍຢູ່ເດ້ມາທ່ຽວ. ຂອງຕອງປາແດກ ຫອຍ ມີຮ້ານອາຫານ ແລະ ຄາເຟຢູ່ນີ້. ອໍ ໄປເບິ່ງກັນທຸກຄົນ ນ້ຳຕົກ ເບິ່ງທຳມະຊາດ. ກ່ອນອື່ນຊິໄປເຂົ້າຫ້ອງນ້ຳກ່ອນ ກ່ອນອື່ນ. ມັນຊິມີເປັນຣີສອດ ທາງນີ້ມັນຊິເປັນຫ້ອງພັກຣີສອດຕ່າງໆ. ດຽວມາຊົມວິວທາງນີ້ກ່ອນທຸກຄົນ ທາງຮ້ານອາຫານ ເປັນຮ້ານອາຫານເຂົາ. ນີ້ມີຄົນຫຼາຍຢູ່ເດ້ ມາທ່ຽວນີ້. ໂອ້ ບັນຍາກາດຊ່ວງຍາມຝົນ ຄັກເລີຍທຸກຄົນ. ເປັນຮ້ານອາຫານ. ດຽວເຮົາຊິລົງໄປທາງພຸ້ນ ໄກເຕີບເດ້ ທາງລົງ ຊິລົງໄປຊົມອັນນັ້ນ ທາງນ້ຳຕົກ. ດຽວເຮົາຊິຍ່າງລົງໄປທາງນີ້ທຸກຄົນ ຍ່າງໄປ. ໂອ້ ໝອກຂຶ້ນຊ່ວງນີ້ ຄັກເລີຍ. ຊົມບ່ອນນີ້ກ່ອນທຸກຄົນ ດຽວເບິ່ງບ່ອນນີ້ ຊົມວິວບ່ອນນີ້ກ່ອນ ແລ້ວຈັ່ງຊິພາລົງໄປ. ໂອ້ ໂອ້ຍ ຂາກັບບິນອອກແລ້ວກໍ ເຮົາຈະລົງໄປທາງນີ້. ນີ້ຕາດເຍືອງ. ອ້ ຊ່ວງນີ້ບໍ່ມື່ນບໍ່? ດຽວເບິ່ງກ່ອນ ເສັ້ນທາງລົງໄປ ກໍບໍ່ມື່ນ ລົງໄປໄດ້ຢູ່ ຈະຍ່າງລົງໄປພຸ້ນ. ດຽວຍ່າງລົງໄປກັນທຸກຄົນ. ໂອ້ ບັນຍາກາດວິວດີຂະໜາດ ສາວໆມາຫຼາຍໆ ແຕ່ຜູ້ສາວງາມໆ ສາວໄທ. ອະລັງການ. ໂອ້ໂຫ ນ້ຳຍິ່ງໃຫຍ່ອະລັງການທຸກຄົນ ນ້ຳແຫ້ງກັບຝົນຕົກອີກ. ສຸດຍອດທຸກຄົນ ສຸດຍອດເລີຍ. ນ້ຳມັນທາງເຮົາປຽກເບິດເນາະ. ເຮົາກໍຊິພາເບິ່ງປະມານນີ້ແຫຼະ ກໍຊິໄປຫຼາຍ. ຂາຂຶ້ນກໍຊິເຫັນນ້ຳຕົກ ຂາຂຶ້ນກໍຊິເຫັນນ້ຳຕົກຈັ່ງຊີ້ ທາງຂັ້ນໄດທາງລົງທຸກຄົນ. ໂອ້ ສຸດຍອດ ສຸດຍອດ ມື້ນີ້ມາແບບແອັດເວັນເຈີ. ມາ ຕິດຕາມມານີ້ ກ້ອງກໍຈົນເບິດແລ້ວ. ປຽກ. ອັນນີ້ກໍຖືວ່າຕາດເຍືອງ ກໍປະມານນີ້ທຸກຄົນ. ກໍຖືວ່າໄດ້ພາເອື້ອຍມາທ່ຽວນຳ ຄືວ່າເພິ່ນກໍບໍ່ຄ່ອຍໄດ້ໄປໃສ ຢູ່ບ້ານ. ມື້ນີ້ກໍໄດ້ພາມານຳ ໃຫ້ເພິ່ນໄດ້ໄປໃສມາໃສຄືເກົ່າ. ກໍປະມານນີ້ເດີທຸກຄົນ ສຳລັບໃນຄລິບນີ້ກ່ອນ. ເຈີກັນຄລິບໜ້າ. ດຽວວ່າຊິໄປຕາດພານ ບໍ່ຮູ້ຊິຮອດຫຼືບໍ່ ຢ້ານມັນຄ່ຳ. ເມືອກ່ອນ. ເບິ່ງຕາດພານກັນທຸກຄົນ. ມາທາງບ່ອນຈອດລົດຈັກ. ມາຍ່າງເບິ່ງບັນຍາກາດຢູ່ຕາດພານກັນທຸກຄົນ ໃນມື້ທີ່ຝົນຕົກ. ບໍ່ໄດ້ມານີ້ດົນລະ. ມີຮ້ານອາຫານ ຫ້ອງນ້ຳ ຄາເຟຢູ່ນີ້. ເຂົ້າມາກະເສຍປີ້ອີກ ຄົນລະ 20,000. ເຮົາມາຊ່ວງໂຄວິດ ຫາກບໍ່ໄດ້ເສຍເງິນ. ບັນຍາກາດ ຝົນຕົກເຢັນ ຮົ່ມເຢັນດີ. ໂຕນີ້ເຂົາເຈົ້າຂາຍສິກລາຍ. ເຂົາຂາຍເຄື່ອງເຊບຕີ້ ເຊົ່າເຄື່ອງເຊບຕີ້ຂອງຊິກລາຍ. ຢູ່ທາງໃນກໍຊິມີທັງຄາເຟ ຮ້ານອາຫານຕ່າງໆ ມີເຮືອນພັກ. ໂອ້ ຈຸດຊົມວິວ ມາເບິ່ງກັນ. ສຳລັບແຫຼ່ງທ່ອງທ່ຽວແຫ່ງນີ້ກໍຖືວ່າທຳເງິນມະຫາສານໃນແຕ່ລະປີນະ ເພາະວ່າເຂົາໄດ້ທັງຄ່າຊິກລາຍ ແລະກໍຄ່ານັກທ່ອງທ່ຽວເຂົ້າຊົມ. ບໍ່ທຳມະດາເດ້ ຄ່າເຂົ້າຊົມກໍຄົນລະ 20 ພັນ. ໂຕນີ້ມັນຕ້ອງຍ່າງອ້ອມບໍ່? ມັນເປັນທາງຍ່າງລັດໄດ້ບໍ່ໂຕນີ້? ຍ່າງເຂົ້າມາ ໂອ້ ລັດບ້ານພັກເຂົາ. ໂອ້ ທະເລໝອກທຸກຄົນ ປາ ເປັນໝອກເບິດເລີຍ. ປາ ບໍ່ເຫັນຫຍັງເລີຍນີ້. ປາ ປາ ໝອກ ບໍ່ເຫັນກົ້ນນ້ຳເລີຍ. ບໍ່ເຫັນກົ້ນນ້ຳເລີຍມື້ນີ້ ພິລຶກ ພິລຶກ ຄວາມນ້ຳຕົກ ຄວາມຍິ່ງໃຫຍ່ອະລັງການໂຕນີ້ ມັນສູງ. ໂຕນີ້ກໍເປັນເຮືອນພັກອາຫານຣີສອດ ຮ້ານອາຫານຣີສອດ. ໂອ້ ເຮົາມາຖືກມື້ທີ່ຄົນບໍ່ຫຼາຍ ເຫັນເຂົາເຈົ້າລົງເຟສຄືວ່າເຕັມແຕ່ລະເທື່ອ. ມື້ນີ້ຝົນຕົກ ຄົນບໍ່ຄ່ອຍມາຫຼາຍ. ໂອ້ ຄັກ ຈຸດຊົມວິວ ຫ້ອງນ້ຳ ຮ້ານອາຫານ ຄັກ. ໂອ້ ປາ ທຸກຄົນ ວິວຍິ່ງໃຫຍ່ອະລັງການ. ບໍ່ເຫັນນ້ຳເລີຍນະ ໝອກເຕັມທີບເລີຍ. ຈົບຈຸດຊົມວິວ ຮ້ານອາຫານຊິກລາຍ. ມັນຕ້ອງເຂົ້າໄປທາງໃດນີ້? ໄປທາງນີ້ເຂົ້າໄດ້ບໍ່? ຂອບໃຈ. ເຂົ້າທາງນີ້ ເຂົ້າທາງນີ້ລະ ຈະເປັນປະຕູ. ໂອ້ ນີ້ທາງເຂົ້າທີ່ເຂົາເປີດໄວ້. ໂອ້ ມາທາງນີ້ມັນຊິເຫັນອັນນີ້ທຸກຄົນ. ສູງເດ້. ຊົມທາງນັ້ນຈະເປັນປ່າສະຫງວນ. ປ້າ ທາງນັ້ນບໍ່ແມ່ນອັນນັ້ນ ນ້ຳຕົກຫວາຫັ້ນ ຢູ່ເທິງພູພຸ້ນ ຂາວໆນະທຸກຄົນ. ພາຊົມແຫຼ່ງທ່ອງທ່ຽວພາກໃຕ້ເຮົາມື້ນີ້. ນີ້ເຂົາເຈົ້າກໍເຮັດໃໝ່. ຄົນບໍ່ຫຼາຍມາທ່ຽວມື້ນີ້. ອໍ ນ້ຳທີ່ເລິກຂະໜາດ ສູງເປັນສູງ. ຈຸດຂີ່ຊິກລາຍ ປັດຈຸບັນບໍ່ມີຄົນມາ ບໍ່ເຫັນນ້ຳເລີຍນະ ມັນໝອກ ບໍ່ເຫັນຫຍັງເລີຍນີ້. ທາງອ້ອມນີ້ກໍຊິມີຣີສອດ ມີເຮືອນພັກຢູ່ທາງໃນທຸກຄົນ. ເຮົາກໍຊິບໍ່ໄດ້ເຂົ້າໄປ ກໍພາຊົມຢູ່ປະມານນີ້.